ລິບວິດີໂອນີ້ຈະມາສອນການແກ່ງຂັ້ນໄດຈາກລະດັບດິນມາສາດຂຶ້ນໄປຫາຂຶ້ນຊັ້ນໜຶ່ງຂອງເຮົາ. ໂອເຄ ກ່ອນອື່ນກໍໄປທີ່ ເຮົາຕ້ອງໄປເບິ່ງວ່າລະດັບຂອງເຮົາ ຄືຂຶ້ນຈາກ ground level ໄປຫາຂຶ້ນຊັ້ນໜຶ່ງ ຄື 600 600. ດຽວນີ້ເຮົາເບິ່ງດ້ານໜ້າ ອັນນີ້ຈະເປັນດ້ານໜ້າ ເຮົາຈະແລ່ນຂັ້ນໄດຂຶ້ນຈາກ ground level ໄປຫາຊັ້ນໜຶ່ງ ເຮົາຈະໄປເລີ່ມທີ່ ground level ຄືຢູ່ທີ່ລະດັບດິນທຳມະຊາດ ເຮົາຈະແລ່ນຂັ້ນໄດຢູ່ຈຸດນີ້ ເຮົາໄປຄລິກທີ່ stair ເລືອກຂັ້ນໄດ ຫຼັງຈາກນັ້ນໃຫ້ມາເລືອກຂັ້ນໄດຕົວນີ້ ຄື cast in place ເປັນຂັ້ນໄດທີ່ເຮົາເທກັບທີ່ ເຮົາກໍເລືອກ ແລ້ວເຮົາກໍໄປ edit duplicate ໂອເຄ duplicate ກໍຂຽນເປັນ ST ຂີດຕໍ່ ຕົວນີ້ຈະຂຽນເປັນ ground level to floor ໜຶ່ງ floor ໜຶ່ງ ແລ້ວກົດໂອເຄ. ຕົວ measurement riser ຕົວນີ້ຈະເປັນຄວາມສູງຂອງລູກຂັ້ນໄດ ແລະ ຄວາມກວ້າງຂອງລູກຂັ້ນໄດ. ອັນນີ້ຈະເປັນຄວາມກວ້າງຂອງຂັ້ນໄດ. ຕົວ run type ຕົວນີ້ ຕົວ run type ຕົວນີ້ເຮົາຈະໄປຄລິກ edit ແລ້ວເຮົາຈະໄປ duplicate ເຮົາກໍຈະພິມຊື່ຕາມທີ່ເຮົາເບິ່ງ section ຈາກລະດັບດິນທຳມະຊາດຂຶ້ນຫາພື້ນຊັ້ນໜຶ່ງຈະເປັນໄລຍະ 600 ເຮົາກໍຈະພິມ 600 ໂອເຄ 600 ມິນ ຕົວດິດນີ້ 600 ມິນດິດ ແລ້ວກົດໂອເຄ. ຫຼັງຈາກນັ້ນເຮົາກໍປ່ຽນຕົວນີ້ເປັນ 600 ແລ້ວວັດສະດຸຂອງຕົວນີ້ ຖ້າວ່າເຮົາເລືອກເປັນຄອນກຣີດ ກໍຄລິກຕົວນີ້ເປັນຄອນກຣີດ. ຫຼັງຈາກນັ້ນຖ້າເຮົາຕ້ອງການໃຫ້ຕິດກະໂຫຼ ເຮົາກໍຄລິກນີ້ tread thickness ຕົວນີ້ກໍ 10 ອັນນີ້ ຫຼັງຈາກນັ້ນຕົວນີ້ກໍ thick ອັນນີ້ກໍ 10 ໂອເຄ ອັນນີ້ເປັນ nosing length ກໍ 10. ຫຼັງຈາກນັ້ນເຮົາກໍໄປເລືອກວັດສະດຸ ຖ້າເຮົາຕ້ອງການກະໂຫຼ ເຮົາກໍຄລິກເຂົ້າໄປ. ອັນນີ້ຈະເປັນກະໂຫຼຂອງ tread ຕົວນີ້ຈະເປັນກະໂຫຼຂອງລູກຂັ້ນໄດຕົວຕັ້ງ. ໂອເຄ ເຮົາຈະໄປເລືອກກະໂຫຼ ຫຼື ໂອເຄ ດຽວນີ້ເຮົາຈະຂໍເລືອກເປັນໄມ້ ຄລິກໄມ້ ຕົວນີ້ກໍເລືອກໄມ້. ແຕ່ຖ້າຜູ້ໃດຕ້ອງການເລືອກກະໂຫຼກໍສ້າງ ຄື create ຕົວນີ້ ແລ້ວກໍສ້າງ ຂຽນຊື່ໃໝ່ ກໍຄື tie stair ກໍຄືກະໂຫຼຂອງຂັ້ນໄດ. ຫຼັງຈາກນັ້ນກໍໄປເລືອກກະໂຫຼ ຄລິກນີ້ ເລືອກ ໂອເຄ ເຮົາຈະໄປທີ່ ໂອເຄ ກໍຂຶ້ນກັບວ່າເຮົາຈະເລືອກກະໂຫຼປະເພດໃດ. ໂອເຄ ຄລິກ ແລ້ວກໍມາເລືອກ floor ແລ້ວເລືອກຕົວທີ່ເຮົາຕ້ອງການ. ໂອເຄ ສົມມຸດເຮົາເລືອກຕົວນີ້ ກໍ double click ໂອເຄ double click ໂອເຄ double click ແລ້ວກໍກົດ apply apply ຕົວຮູບນີ້ເຮົາກໍເລືອກຄືກັນ. ໂອເຄ ຈະເລືອກຊື່ຕົວທີ່ເຮົາຫາກໍສ້າງແລ້ວ ແລ້ວກໍ apply ກົດໂອເຄ. ຕົວ thickness ນີ້ເຮົາຈະຍັງບໍ່ຕັ້ງຄ່າຫຍັງ ແລ້ວກໍກົດໂອເຄ. ຫຼັງຈາກນັ້ນກໍເລີ່ມແຕ້ມຈາກ ground level ໄປຫາ level ທີໜຶ່ງ ກໍຄືມີຂັ້ນໄດສີ່ຂັ້ນ ຄວາມສູງຂອງຂັ້ນໄດ 150 ໂປຣແກຣມກໍຈະໄປຫາ. ຫຼັງຈາກນັ້ນກໍແຕ້ມເລີຍ ແຕ້ມທາງນອກກ່ອນ ແລ້ວຈຶ່ງດຶງເຂົ້າໄປ ວາງແບບນີ້ ດຶງຕົວນີ້ ໂອເຄ ໂອເຄ ເຮົາຈະດຶງໃຫ້ມັນເຊິ່ງກັບຕົວນີ້ ຖ້າບໍ່ເຊິ່ງກໍໃຊ້ຄຳສັ່ງ ແລ້ວຄລິກ ສ່ວນຕົວນີ້ຕ້ອງໄດ້ດຶງເບື້ອງນີ້. ໂອເຄ ຫຼັງຈາກໄດ້ແລ້ວກໍກົດຕິກຖືກຕ້ອງເຂົ້າໄປ. ໂອເຄ ເຮົາຈະມາເບິ່ງ ດຽວນີ້ເຮົາຈະໄດ້ຂັ້ນໄດ ແລ້ວມັນຈະມີກະໂຫຼພ້ອມ ຄືຈະຂຶ້ນຈາກຊັ້ນນີ້ໄປຫາຊັ້ນນີ້. ໂອເຄ ເຮົາຈະມາເບິ່ງ 3D ກໍຈະປະມານນີ້ ເວລາເຮົາສ້າງຂັ້ນໄດ ຄືຈະຂຶ້ນຈາກຊັ້ນນີ້ຂຶ້ນມາ. ຕົວນີ້ຖ້າເຮົາບໍ່ຕ້ອງການໃຫ້ມັນອອກມານີ້ ເຮົາກໍສາມາດ edit ໄດ້ ຄລິກໄປ ຖ້າເຮົາບໍ່ຢາກໃຫ້ມັນໂຊອອກມາຫຼາຍ ຄລິກນີ້ ໂອເຄ. riser thickness profile ເຮົາສາມາດເລືອກ profile ເປັນຂອງເຮົາໄດ້ ຂຶ້ນກັບເຮົາຈະແຕ້ມວ່າມັນເປັນແບບໃດ. ໂອເຄ ອັນນີ້ຕ້ອງມີ ອັນນີ້ເປັນ 10 ເທົ່າກັບຕົວນີ້. ອັນນີ້ເຮົາຈະຂໍເລືອກເປັນ 5 ເຮົາກໍຈະໄດ້ຂັ້ນໄດຕົວນີ້ ຕາມນີ້.